ຊໍນີ້ ມື້ນີ້ພວກເຮົາກະເປັນນັດແລກທີ່ພວກເຮົາລົງສະໜາມເນາະ ເຈີກັບ CIT ເນາະ ແຕ່ພວກເຮົາກະດ້ວຍຍ້ອນຄວາມປະໝາດເນາະ ແລ້ວກະເວລາກະກຽມຂອງທີມຂອງພວກເຮົາກະເປັນເວລາທີ່ອັນສັ້ນ ແລ້ວກະຍັງຂາດໃນການຝຶກແອບຝຶກຊ້ອມຢູ່ສ່ວນໜຶ່ງເນາະ ແຕ່ວ່າມື້ນີ້ກະຊິເອົາຂໍ້ຜິດພາດເນາະ ເກັບໄປປັບປຸງແກ້ໄຂ ເພື່ອເຮັດຈັ່ງໃດເພື່ອເບສະຫວັນຊິຮັກສາແຊ້ມເນາະ ຫຼືວ່າຮັກສາສະຖິຕິທີ່ວ່າເຮົາໄດ້ແຊ້ມມານີ້ກະຫ້າສະໄໝແລ້ວເນາະ ແຕ່ວ່າເຮົາກະໄດ້ປ່ອຍນັກເຕະ ທາງສະໂມສອນນັກເຕະເພິ່ນກະຂໍເນາະ ຂໍແບບວ່າໄປເອົາປະສົບປະການເນາະ ໃນສະໂມສອນໃໝ່ຫ້າຄົນເນາະ ແລະ ພວກເຮົາກະໄດ້ສ້າງເອົາເດັກນ້ອຍທີ່ວ່າເຍົາວະຊົນລຸ້ນໃໝ່ຂຶ້ນມາ ເພື່ອໃຫ້ເປັນນັກກິລາຟຸດຊໍເບສະຫວັນ FC ລຸ້ນສືບທອດເນາະ ຕອນນີ້ກະຢູ່ໃນການພາທີມໃໝ່ກະວ່າແມ່ນເນາະ ກຳລັງປັບປຸງ ແລ້ວກະພາທີມໃໝ່ເຮັດແນວໃດເພື່ອຊິໃຫ້ເຍົາວະຊົນລຸ້ນນ້ອງຂຶ້ນມາໃຫ້ມີທັກສະເຕັກນິກ ແລ້ວກະມີຄວາມແຂງແກ່ງເທົ່າກັບລຸ້ນອ້າຍທີ່ວ່າພວກທີ່ໄດ້ຍ້າຍອອກໄປຈາກທີມເຮົາເນາະ ເພາະພວກເພິ່ນກະຂໍຍ້າຍໄປເພື່ອໄປເອົາປະສົບປະການອີກສະໂມສອນໜຶ່ງເນາະ ອັນນີ້ກະພວກເຮົາກະເບິດສັນຍາກັນ ແລ້ວກະເລີຍວ່າ ກະໄດ້ປ່ອຍໂຕໄປຕາມສັນຍາທີ່ເຮົາໄດ້ເບິດກັບເຂົາເຈົ້າເນາະ ແລ້ວບັດນີ້ເຮົາກະບໍ່ມີຫຍັງຫຼາຍ ກະຢາກຝາກເຊຍນີ້ແຫຼະ ທີມເບສະຫວັນແຊ້ມເກົ່າເນາະ ແຕ່ວ່າປີນີ້ກະເປົ້າໝາຍຂອງພວກເຮົາກະຊິຮັກສາແຊ້ມເນາະ ແຕ່ວ່າຊິເປັນແນວໃດກະຄອຍຕິດຕາມ ຄອຍເບິ່ງໃນການຈັດການທີມຂອງພວກເຮົາເນາະ ໃນປີນີ້ວ່າຜົນມັນຊິເປັນແນວໃດ ທີມສະໂມສອນເບສະຫວັນນີ້ເນາະ ຈາກທີມແຊ້ມຫ້າສະໄໝເນາະ ວ່າມັນຊິອອກມາເປັນແນວໃດ ກະອັນນີ້ກະຝາກໄວ້ນຳຄູຝຶກຂອງພວກເຮົານີ້ແຫຼະເນາະ ທີ່ວ່າຈະເຮັດແນວໃດໃຫ້ເຍົາວະຊົນລຸ້ນນ້ອງຂຶ້ນມາມີຄວາມສາມາດ ມີຄວາມແຂງແກ່ງ ມີທັກສະເຕັກນິກໃນການຫຼິ້ນຟຸດຊໍໃນປີນີ້ເນາະ ເພື່ອຊິເປັນຕໍ່ຍອດໃຫ້ສະໂມສອນເນາະ ເປັນຕົວຫຼັກຂອງສະໂມສອນເບສະຫວັນ FC ຂອງພວກເຮົາເນາະ. ຈາກປະສົບການເນາະ ຄັນຊິສົມທຽບມັນກະມີຜົນເນາະ ເພາະວ່າໜຶ່ງມາປະສົບການນັກກິລາເກົ່າຂອງພວກເຮົາ ມັນກະຢູ່ນຳກັນຫຼາຍປີເລີຍເນາະ ມັນກະຢູ່ນຳກັນ 6 ປີ ແລ້ວບັດນີ້ນັກກິລາທີ່ວ່າເຮົາກຳລັງສ້າງຂຶ້ນມາໃໝ່ ເຍົາວະຊົນນີ້ກະໃຊ້ເວລາເກັບໂຕ ແລະ ຝຶກແອບຝຶກຊ້ອມກະບໍ່ຮອດເດືອນເນາະ ແລະ ການເຂົ້າທັກສະເຕັກນິກໃນການຫຼິ້ນບານຍັງບໍ່ຄ່ອຍຈະຄ່ອງປານໃດ ແລ້ວກະບໍ່ຄ່ອຍເຂົ້າກັນປານໃດ ເຮົາກະຫວັງວ່າເຮົາຊິໃຫ້ໂຄ້ດ ທີມງານໂຄ້ດຂຸ້ນຂ້ຽວເລື່ອງການຝຶກແອບຝຶກຊ້ອມໃຫ້